ເອົາ ມື້ນີ້ຊິມາເຮັດເມນູໄຂ່ເນາະ ເບິ່ງເມນູຂອງເຮົາ. ມັນກໍເສຍເພດແລ້ວມຶງເວົ້າ. ໄຂ່ຍັງບໍ່ມານະ. ເອີ ນີ້ໄຂ່ເບິ່ງຈັກໜ່ວຍໄຂ່ນີ້ເບິ່ງ. ໂອ້ຍ ຢ່າມາທັບເບິດແຫຼະນີ້ເນາະ ເບິ່ງ ໂອ້ຍ ເບິດແຫຼະນີ້. ເມນູໄຂ່ຈຽວເພິ່ນວ່າ ແຊບໆ. ຕອກໄຂ່ມືດຽວເນາະ. ນີ້ເນາະ ເຊຟເຮົາ ເຊຟເຮົາ ສຸດຍອດ ແຊບໆ ມື້ນີ້ ແຊບໆ ມື້ນີ້ ມາກິນນຳກັນ ມາກິນນຳກັນ ເພິ່ນວ່າ. ປີກໄວ້ໄໝ ປີກໄວ້ໄໝ ຄືໃດ. ໂອ້ ອໍ ສຸດຍອດເລີຍເຊຟເຮົາ ແຊບໆ. ມື້ນັ້ນມັນມາ ມື້ໄປບ້ານກິນປາ ກູກໍມາກ່ອນ. ມື້ນີ້ເຮົາມີສອງເມນູທີ່ມານຳສະເໜີ ຄືອັນຂົ້ວຜັກລວມມິດ ມັນຄືເນາະ ລວມມິດ ແລ້ວກະເມນູທີສອງກະຄືທອດໄຂ່ ໄຂ່ຈຽວ. ເອີ້ນວ່າເມນູຫ້ອງເຊົ່າອັນຄົນຈົນຫັ້ນນະ. ແຊບໆ ແຊບໆ ແຊບໆ. ອໍ ນີ້ໄຂ່ເຮົາມາແລ້ວເນາະ ໄຂ່ເຮົາຈັກໜ່ວຍເດີ ເບິ່ງຈັກໜ່ວຍໄຂ່ເຮົານີ້ ຫ້າໜ່ວຍບໍ່ ສອງ ສີ່ ຫົກ ເຈັດໜ່ວຍເນາະ. ໂອ້ ພໍດີເຕັມຖ້ວຍເນາະ ນີ້ຍັງບໍ່ພໍ ມາຕື່ມອີກເພິ່ນວ່າ ຕື່ມອີກ. ໂອ້ຍ ສຸດຍອດເລີຍນີ້ ເບິ່ງສະຖານທີ່ຂອງເຮົາເນາະນີ້ເນາະ ເບິ່ງ ປຸງກ່ອນ ໄວ້ທອດໄຂ່ເນາະ. ນີ້ເຊຟ ເຊຟ ເຊຟ. ໂອ້ ສຸດຍອດເລີຍ ເບິ່ງເຊຟເຮົາເຮັດ. ໂອ້ ໄດ້ເວີຍ ມາກິນນຳກັນ ກິນນຳກັນ ແຊບໆ ແຊບໆ. ເປີດເພງພ້ອມມ່ວນໆເນາະມື້ນີ້ ເຫັນບໍ່ ເບິ່ງ ຂົ້ວຜັກ ຂົ້ວຜັກ ເພິ່ນວ່າ ແຊບໆເລີຍ ແຊບໆ. ໄຟແດງຍັງບໍ່ໄດ້ແດງ. ໂອ້ຍ ໂອ້ ເບິ່ງເຊຟເຮົາເຮັດແບບສຸດຍອດ ສຸດຍອດ. ແຊບ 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 ເຫັນບໍ່ ມາ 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 ບໍ່ມີນ້ຳມັນຫອຍເນາະ. ເມນູເຮົາ ໄຂ່ກັບຂົ້ວຜັກເພິ່ນວ່າ. ໂອ້ຍ ເສັດຮຽບຮ້ອຍ ກິນໄດ້ ໄຂ່ແຊບໆ. ບໍ່ໄດ້ມາເອົາສຽບກູລອຍ. ມາກັບໃຫຍ່ ແຊກັນເນາະ ກັບມຶງນຳ. ແຊບໆເລີຍ ແຊບໆເລີຍ. ມາກິນເຂົ້າ ຂົ້ວຜັກກັບໄຂ່ເພິ່ນວ່າ.